2026 ທີ່ກຸ່ມສີ່ໜອງແຕ້ ເມືອງຈຳປາສັກ ແຂວງຈຳປາສັກ ໄດ້ຈັດພິທີປະກາດສ້າງຕັ້ງຕາແສງໜອງແຕ້ຢ່າງເປັນທາງການ ເພື່ອແນໃສ່ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດໃຫ້ມີຄວາມເຂັ້ມແຂງ. ພິທີດັ່ງກ່າວໄດ້ຈັດຂຶ້ນໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຈຳປາສັກ, ມີທ່ານ ວິໄລສັກ ສຸນທອນ ກຳມະການພັກແຂວງ, ເລຂາພັກເມືອງຈຳປາສັກ, ທ່ານ ສຸກິດຕາ ອິນທະຈັກ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຈຳປາສັກ, ທ່ານ ຄຳພູ ສີພົມມາ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ພ້ອມດ້ວຍການນຳເມືອງ, ຄະນະຈັດຕັ້ງແຂວງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ທ່ານ ສຸກິດຕາ ອິນທະຈັກ ປະທານຄະນະກຳມະການປົກຄອງເມືອງຈຳປາສັກ ໄດ້ລາຍງານໃຫ້ຮູ້ວ່າ ການສ້າງຕັ້ງຕາແສງໜອງແຕ້ຄັ້ງນີ້ ໄດ້ມີການກຳນົດກົງຈັກການຈັດຕັ້ງຢ່າງລະອຽດ ເພື່ອຮັບປະກັນການເຄື່ອນໄຫວວຽກງານ ປະກອບມີ 13 ບ້ານຂຶ້ນກັບ ຄື ໜຶ່ງ ບ້ານຄຳຈະເລີນ, ສອງ ບ້ານໜອງບົວ, ສາມ ບ້ານເມີຍ, ສີ່ ບ້ານດອນໂດ, ຫ້າ ບ້ານໜອງຫໍ, ຫົກ ບ້ານໜອງແຕ້, ເຈັດ ບ້ານສີສຸລາດ, ແປດ ບ້ານພົງໂພດ, ເກົ້າ ບ້ານໂນນດີ, 10 ບ້ານໂນນດິນດຳ, 11 ບ້ານງົວບາ, 12 ບ້ານໂນນສຳລານ, 13 ບ້ານຫ້ວຍນາ. ສ້າງຕັ້ງຄະນະພັກຮາກຖານຕາແສງ ເຊິ່ງປະກອບມີເກົ້າຄະນະພັກຮາກຖານ ແລະ 21 ໜ່ວຍພັກທີ່ຂຶ້ນກັບ, ມີຄະນະພັກເກົ້າສະຫາຍ ປະກອບມີຫ້າໜ່ວຍງານວິຊາສະເພາະ ບໍລິຫານປົກຄອງ, ເສດຖະກິດການເງິນ, ວັດທະນະທຳສັງຄົມ, ປກຊ ປກສ, ອົງການຈັດຕັ້ງພັກ, ອົງການຈັດຕັ້ງມະຫາຊົນ. ມີພະນັກງານທັງໝົດ 13 ທ່ານ, ຍິງສີ່ທ່ານ. ໃນພິທີໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງບຸກຄະລາກອນຫຼັກແຫຼ່ງດັ່ງນີ້. ທ່ານ ສີຈັນ ດົມໄຊ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງໜອງແຕ້, ທ່ານ ຂັນທະສັກ ພັນທະນະວົງ ເປັນຮອງປະທານ, ທ່ານ ຮ້ອຍເອກ ແສງ ອະລຸນສັກ ເປັນຮອງປະທານ. ນອກຈາກນີ້ຍັງໄດ້ແຕ່ງຕັ້ງຫົວໜ້າໜ່ວຍງານ ແລະ ພະນັກງານຊ່ວຍວຽກ ເພື່ອປະຈຳການໃນແຕ່ລະຂົງເຂດວຽກງານຢ່າງຄົບຖ້ວນ. ໃນຕອນທ້າຍ, ທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ ໄດ້ໃຫ້ກຽດໂອ້ລົມ ແລະ ຊີ້ທິດເຍືອງທາງ, ໂດຍເນັ້ນໜັກໃຫ້ຄະນະບໍລິຫານງານຕາແສງຊຸດໃໝ່ ຈົ່ງຍົກສູງຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ສ້າງຄວາມສາມັກຄີພາຍໃນ ແລະ ຜັນຂະຫຍາຍແນວທາງນະໂຍບາຍຂອງພັກລັດໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ. ຈາກນັ້ນກໍໄດ້ເປີດປ້າຍຫ້ອງການຢ່າງເປັນທາງການ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການສ້າງຕັ້ງຕາແສງໜອງແຕ້ຄັ້ງນີ້ອີກດ້ວຍ.